ກາບສະບາຍດີ ສະຫວັດດີຈ້າ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້ອມສາວຈ້ອຍເນາະພີ່ນ້ອງ. ມື້ນີ້ສາວຈ້ອຍກໍໄດ້ມາຫຼິ້ນໃນໝູ່ບ້ານບ້ານນາດີນະພີ່ນ້ອງ ໄດ້ມາຫຼິ້ນເຮືອນແມ່ເຖົ້າພີ່ນ້ອງ. ມາເບິ່ງນຳກັນເລີຍວ່າແມ່ເຖົ້າເພິ່ນ ໂອ້ຍ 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 ກຳລັງຕຽມເຄື່ອງຕຽມຂອງ ແລ້ວກໍຕຽມເຄື່ອງສົ້ມໝອກສົ້ມໝ້າເນາະພີ່ນ້ອງເນາະ. ແລ້ວກະແມ່ເຖົ້າເພິ່ນດີໃຈພີ່ນ້ອງເອີຍ ທີ່ໄດ້ເຂີຍພີ່ນ້ອງເອີຍ. ແລະແມ່ເຖົ້າເພິ່ນກໍຈັດແຈງຂອງເອົາໄວ້ສົ້ມໝອກສົ້ມໝ້າ ທັງດອງເນາະພີ່ນ້ອງ ດອງທັງອີ່ຫຍັງເກາະ ເຂີຍພີ່ນ້ອງເອີຍ ແມ່ຂອງລູກເຂີຍ. ເປັນຈັ່ງໃດ ດີໃຈບໍ່ແມ່ເຖົ້າ? ດີໃຈແຮງພີ່ນ້ອງ. ເພິ່ນຕຽມທຸກສິ່ງທຸກຢ່າງພີ່ນ້ອງເອີຍ. ມາເບິ່ງນຳກັນວ່າເພິ່ນຕຽມອີ່ຫຍັງແດ່. ນີ້ເພິ່ນຕຽມໝອນເອົາໄວ້ສົ້ມໝ້າດອງພີ່ນ້ອງ ສົ້ມໝ້າດອງ ແລ້ວກໍຕ້ອນຮັບເຂີຍເນາະພີ່ນ້ອງເນາະ. ນີ້ແມ່ເຖົ້າເພິ່ນກໍມາຊ່ອຍ ດຽວມື້ນີ້ລະມາຊ່ອຍຍັດໝອນແມ່ນບໍ່ແມ່ເຖົ້າ? ແມ່ນ. ໂອ້ ຍັດໝອນໄດ້ສອງໜ່ວຍ ໄດ້ສອງໜ່ວຍ. ນີ້ພີ່ນ້ອງມາເບິ່ງໝອນງາມແທ້ງາມວ່າ. ອັນນີ້ຈະເປັນຮີດຄອງປະເພນີຂອງຊົນເຜົ່າມະກອງເນາະພີ່ນ້ອງເນາະ. ຊົນເຜົ່າມະກອງທີ່ລູກຫຼານຊິແຕ່ງງານ ຫຼືວ່າສ້າງຄອບຄົວໃໝ່ເນາະພີ່ນ້ອງ ເຮົາຕ້ອງມີໝອນ ແລະກະເສື່ອນອນເນາະພີ່ນ້ອງ ເສື່ອນອນ ແລ້ວກະໝອນ ແລ້ວກະຈະມີຜ້າຫົ່ມເອົາໄວ້ສົ້ມໝ້າ ມີສິ້ນພ້ອມເນາະ ມີຜ້າຖົງແຫຼະພີ່ນ້ອງ ມີຜ້າຖົງເອົາໄວ້ສົ້ມໝ້າປູຫຍ້າພີ່ນ້ອງເອີຍ ປູຫຍ້າ ແລ້ວກະລຸງປ້າອາວອາທາງຝ່າຍຊາຍພີ່ນ້ອງ. ກະເວົ້າໄປເວົ້າມານະພີ່ນ້ອງ ສິນສອດນະ ຖ້າວ່າຄົນໃດໜ້ອຍນີ້ກະບໍ່ພໍຊື້ເຄື່ອງສົ້ມໝ້າຊ້ຳເດ້ພີ່ນ້ອງເອີຍ. ຖ້າວ່າຄົນໃດສົມທີ່ຄ່າດອງ ຫຼື ສິນສອດຫຼາຍ ເຮົາກະຈະຄຸ້ມເນາະພີ່ນ້ອງ. ຄວາມໝາຍວ່າຄຸ້ມນີ້ກະຄືວ່າເຮົາລົງທຶນໄປຊື້ເຄື່ອງສົ້ມໝ້າກະເບິດແລ້ວພີ່ນ້ອງ ຖ້າວ່າບໍ່ມີສິນສອດກະ ເບິ່ງບັນຍາກາດພີ່ນ້ອງ. ເຄືອໜຶ່ງ 220,000 ແລ້ວພີ່ນ້ອງ ເປັນເສື່ອນອນກະ ແຕ່ວ່າໝອນນີ້ກະຍັງ 10 ປາຍລະ ເກືອບຈະເປັນ 20,000 ລະພີ່ນ້ອງເອີຍ ຕໍ່ໜ່ວຍໜຶ່ງ. ນີ້ບັນຍາກາດໃນໝູ່ບ້ານບ້ານນາດີເນາະພີ່ນ້ອງ. ມື້ນີ້ສາວຈ້ອຍກະໄດ້ມານັ່ງມາໂອ້ມາລົມກັບແມ່ເຖົ້າເພິ່ນພີ່ນ້ອງ. ມື້ໃດງານດອງນີ້ແມ່ເຖົ້າ? ມື້ວັນທີ 8 ນະພີ່ນ້ອງ ເດືອນ 7 ຂຶ້ນ 13 ຄ່ຳ ວັນທີ 8 ກະຈະເປັນວັນທິດນີ້ແຫຼະພີ່ນ້ອງເອີຍ ໃກ້ໆນີ້ລະ. ຕອນນີ້ກະ ເຮົາກະມາເບິ່ງບັນຍາກາດນະພີ່ນ້ອງ ຫຼັງຈາກທີ່ຍັດໝອນລຽບຮ້ອຍແລ້ວ ແລະນ້ອງລິສາ ສະບາຍດີກະລູກ ສະບາຍດີ ສະບາຍດີ. ເບິ່ງນ້ອງລິສາພີ່ນ້ອງ ເສື້ອກະມັດເອົາພີ່ນ້ອງເອີຍ ອັນນີ້ກະ ສົ້ງກະມັດເອົາ ມັນຫຼວມແຮງລະ. ລູກສາວດຽວຂອງວັດທະນາ ທູໆກັນລູກ ທູງາມໆ ທູ ເບິ່ງກ້ອງນະແມ່ລູກ ສາ ທູງາມໆລູກ. ໂອ້ຍ ເບິ່ງດູກະເປົາເງິນເພິ່ນພີ່ນ້ອງ ໂອ້ຍ ບໍ່ມີກະເງິນເລີຍ. ເຮີ້ຍ ບາຍບາຍ ບາຍບາຍເດີລູກ ບາຍບາຍ ບາຍບາຍເລີຍ ບາຍບາຍ. ຈູບລາ ຈູບລາ ຈູບລາ. ປ້າ ຈັ່ງແມ່ນໜ້າຮັກຫຼານ. ເບິ່ງບັນຍາກາດພີ່ນ້ອງ. ມາເບິ່ງ ມື້ນີ້ເຮົາກໍຈະມາຂຶ້ນເຮືອນຍາຍນະພີ່ນ້ອງເອີຍ ເຮືອນແມ່ສາວຈ້ອຍພີ່ນ້ອງ. ເປັນຈັ່ງໃດຍາຍ? ລາວມີແນວມາໃຫ້. ລຸກຂຶ້ນມາ ລຸກຂຶ້ນມາພີ່ນ້ອງ. ມື້ນີ້ສາວຈ້ອຍກໍຈະເອົາເງິນໃຫ້ແມ່ນະພີ່ນ້ອງ ເຖິງວ່າຈະບໍ່ຫຼາຍ ແຕ່ວ່າເງິນທີ່ຜູ້ໃຫຍ່ໃຈດີເພິ່ນຝາກມາໃຫ້ພີ່ນ້ອງ 500 ບາດ. ມາ ເຮົາມາເບິ່ງນຳກັນວ່າ ໂອ້ ເປັນຈັ່ງໃດ ນອນ ນອນ ຈອມແຕ່ນອນ. ເມື່ອຄືນນີ້ເພິ່ນໄປໄຕ້ກົບເນາະພີ່ນ້ອງ ໄປໄຕ້ກົບ ໄປໄຕ້ຂຽດ. ສາວຈ້ອຍກໍກິນກັບແມ່ຕະຫຼອດພີ່ນ້ອງ. ແມ່ເພິ່ນໄຕ່ກົບໄຕ່ຂຽດໄດ້ ສາວຈ້ອຍກໍຈະມາຂໍແບ່ງກິນນຳ ມາຂໍກິນນຳແມ່. ເນື່ອງຈາກສາວຈ້ອຍບໍ່ໄດ້ໄປນະພີ່ນ້ອງເນາະ ບໍ່ຮູ້ຕາກົບຕາຂຽດພີ່ນ້ອງເອີຍ. ບາງຄັ້ງກະແບບໄປກະ ຄັນວ່າກົບຫຼາຍຂຽດຫຼາຍກະຈະໄດ້ ຖ້າວ່າມັນອອກໜ້ອຍ ສາວຈ້ອຍກະບໍ່ຮູ້ ບໍ່ເກັ່ງປານແມ່ນະແມ່ພີ່ນ້ອງ. ມາ ມື້ນີ້ເຮົາກໍຮອດເຮືອນແມ່ນ້ອງຈ້ອຍແລ້ວ ແມ່ສາວຈ້ອຍແລ້ວພີ່ນ້ອງ. ເຮືອນນີ້ເພິ່ນກໍປຸກໃໝ່ພີ່ນ້ອງ ແຕ່ວ່າໄມ້ ແລະ ອຸປະກອນຫັ້ນເກົ່າເບິດພີ່ນ້ອງ ແລ້ວມາມ້າງເຮືອນໃຫຍ່ ແລ້ວມາເຮັດເຮືອນນ້ອຍ. ເບິ່ງເຮືອນເພິ່ນ ອັນນີ້ກໍເປັນໂທລະທັດ ຫຼືວ່າທີວີ ທີ່ບ່າວຕ້ອມເພິ່ນເອົາມາຕັ້ງແຕ່ຕອນນັ້ນພຸ້ນລະພີ່ນ້ອງ. ກໍຕ້ອງກາບຂອບພະຄຸນພໍ່ຂອງສາວຈ້ອຍເນາະພີ່ນ້ອງ ແລ້ວກໍຍ້າຍມາຢູ່ບ້ານຜົວ ແລ້ວກໍເປັນຄົນທີ່ຍາກຈົນ ແລ້ວກໍເປັນຄົນທີ່ແບບຕົ້ນທຶນບໍ່ມີອະພີ່ນ້ອງ ແລ້ວກໍໄດ້ລູກຫຼາຍ ຈັກຄົນກໍແມ່ລູກ ລູກແມ່ ແປດຄົນ ຫົວປີທ້າຍປີພີ່ນ້ອງ ຫົວປີທ້າຍປີ. ຍ້ອນວ່າເປັນຫຍັງຄືເອົາລູກຫຼາຍແທ້? ເພາະຍ້ອນຫຍັງແມ່ ທີ່ແມ່ຈຶ່ງເອົາລູກຫຼາຍອະ? ຍ້ອນເຮົາບໍ່ມີ ໃສ່ເອົາລູກໃຫ້ເອື້ອຍນ້ອງ. ເຫດຜົນທີ່ແມ່ຈຶ່ງເອົາລູກຫຼາຍນະພີ່ນ້ອງ ຫຼາຍໆທ່ານກໍຍັງເວົ້າວ່າ ຮູ້ວ່າລ້ຽງລູກບໍ່ກຸ້ມ ເປັນຫຍັງຄືເອົາລູກຫຼາຍ? ແຕ່ວ່າຍ້ອນຈັ່ງຊີ້ເນາະພີ່ນ້ອງ ໜຶ່ງເຫດຜົນຫຼັກໆຄືວ່າ ແມ່ເປັນລູກສາວດຽວ ແລະ ບໍ່ມີຍາດຕິພີ່ນ້ອງ ພີ່ນ້ອງກໍເລີຍເອົາລູກຫຼາຍ ອາໄສເປັນພີ່ນ້ອງກັບລູກ ແລ້ວກໍອາໄສເປັນໝູ່ກັບລູກ ພີ່ນ້ອງເອີຍ. ຈັ່ງຊີ້ແຫຼະ ຈຶ່ງເອົາລູກຫຼາຍ. ນີ້ ມາໂຊເງິນນະ. ຂອບໃຈເດີ ຜູ້ໃຫຍ່ໃຈດີ ດີອົກດີໃຈນຳ. ພີ່ນ້ອງເພິ່ນກໍດີໃຈ ຍັງຢາກໄປທ່ຽວໄທພີ່ນ້ອງ ແມ່ຍັງຢາກໄປທ່ຽວນະຄອນພະນົມ ຢາກໄປຊ່ວງນີ້ພີ່ນ້ອງ ແຕ່ວ່າຢາກໄປຊ່ວງນີ້ກໍຍ້ອນວ່າຜົນລະໄມ້ເນາະພີ່ນ້ອງ ເປັນໝາກເງາະເປັນຫຍັງ ເພິ່ນຢາກໄປກິນຜົນລະໄມ້ທີ່ໄທ ກໍລໍອີກກ່ອນເນາະພີ່ນ້ອງ ເພາະວ່າເພິ່ນຍັງບໍ່ທັນໄດ້ໄປນະຄອນພະນົມເທື່ອ. ມາ ຕອນນີ້ກະບັນຍາກາດພີ່ນ້ອງ ຕ້ອງກາບຂອບໃຈຜູ້ໃຫຍ່ໃຈດີ ແລະ ກາບຂອບພະຄຸນຜູ້ໃຫຍ່ທີ່ເອົາເງິນໃຫ້ແມ່ສາວຈ້ອຍນະພີ່ນ້ອງ. ດີໃຈ. ຫຼັງຈາກທີ່ເຮົາເຂົ້າໄປໃນບ້ານນະພີ່ນ້ອງ ແລ້ວມາເວົ້າເລື່ອງແມ່ເນາະພີ່ນ້ອງເນາະ ມາເບິ່ງແມ່ພີ່ນ້ອງ ເພິ່ນດີໃຈສ່ຳໃດ ເພິ່ນໄດ້ເງິນພີ່ນ້ອງ FC ຜູ້ໃຫຍ່ໃຈບຸນທີ່ເພິ່ນເອົາໃຫ້ແມ່ 500 ບາດເນາະພີ່ນ້ອງ ເພິ່ນກໍດີໃຈເອົາແທ້ເອົາວ່າພີ່ນ້ອງ. ຫຼັງຈາກທີ່ສາວຈ້ອຍເຂົ້າໄປໃນບ້ານ ແລ້ວຕອນນີ້ສາວຈ້ອຍກໍກັບມາ ອອກມາເຮືອນເປັນຂອງຕົວເອງ ອອກມາເຮືອນແລ້ວພີ່ນ້ອງ ແລ້ວກໍມາເບິ່ງຕອນຄ່ຳໆ ໃຫ້ພີ່ນ້ອງມາໄດ້ຮັບຊົມນະພີ່ນ້ອງເນາະ. ນີ້ ຕອນນີ້ກໍເປັນລະດູໄຮ່ລະດູນາ ແລ້ວກໍໄດ້ ຈັກໜ້ອຍກໍໄດ້ດຳນາແລ້ວພີ່ນ້ອງເອີຍ. ຕອນນີ້ກໍລໍຖ້າແຕ່ກ້າຍັງບໍ່ຍາວພີ່ນ້ອງ ກໍຈະໄດ້ດຳນາແລ້ວ. ນາທີ ເວລານາທີກໍຄືມາໄວເນາະພີ່ນ້ອງ ໃນແຕ່ລະມື້ກໍຄືວ່າໄວແຮງພີ່ນ້ອງເອີຍ ເຮັດອີ່ຫຍັງກໍບໍ່ທັນພີ່ນ້ອງ. ກໍເປັນບັນຍາກາດຕອນແລງໆເນາະພີ່ນ້ອງ ສາວຈ້ອຍກໍມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ແລ້ວກໍມາອັບເດດການທີ່ສາວຈ້ອຍເຂົ້າໄປໃນບ້ານພີ່ນ້ອງມື້ນີ້ເນາະ ແລ້ວກໍຈະມີເລື່ອງລາວດີໆ ພີ່ນ້ອງເອີຍ ເລື່ອງລາວດີໆ ເພາະວ່າວັນທີ 8 ນະພີ່ນ້ອງ ກໍຈະເປັນງານດອງຂອງນ້ອງສາວສາວຈ້ອຍອີກແລ້ວ. ນ້ອງສາວສາວຈ້ອຍຄົນທີ່ຊື່ຄູນນະພີ່ນ້ອງ ຕອນທີ່ຖ້າຜູ້ໃດໄປເບິ່ງຄລິບແລກໆຂອງອ້າຍຕຽງເນາະພີ່ນ້ອງ ແລ້ວຈະເຫັນນ້ອງສາວຂອງສາວຈ້ອຍນະພີ່ນ້ອງເນາະ. ຕອນນີ້ EP ນີ້ສາວຈ້ອຍກໍຂໍລ່ຳລາພາຈາກ ແລ້ວກໍຊິຂໍຈົບຄລິບພຽງສ່ຳນີ້ກ່ອນນະພີ່ນ້ອງ ຂໍຈົບຄລິບ ຂໍກ່າວຄຳວ່າສະບາຍດີ.